ຂ່າວທີ່ສັງຄົມລາວກຳລັງໃຫ້ຄວາມສົນໃຈກໍຄືຊາວລາວເນາະ ໄດ້ຂົນຢາເສບຕິດຂ້າມໄປຍັງປະເທດໄທ ແລ້ວຖືກຈັບເນາະ ເຊິ່ງວ່າຢາກໍມະຫາສານຢູ່ ຈຳນວນ 137,000 ເມັດ. ສຳນັກຂ່າວສົດຂອງປະເທດໄທໄດ້ລາຍງານວ່າ ໃນເວລາ 14 ໂມງ 30 ນາທີ ຂອງວັນທີ 11 ພຶດສະພາ ປີ 2025 ເຈົ້າໜ້າທີ່ດ່ານພາສີຈັງຫວັດໜອງຄາຍ ປະເທດໄທ ຮ່ວມກັບໜ່ວຍງານຄວາມໝັ້ນຄົງ ໄດ້ກວດຄົ້ນລົດເກັງວີອອສ ປ້າຍທະບຽນກຳແພງນະຄອນເນາະ ຢູ່ດ່ານສາກົນຂົວມິດຕະພາບລາວໄທແຫ່ງທີ 1 ແລະ ກໍໄດ້ພົບເຫັນຢາອີເນາະ ທີ່ເປັນສິ່ງຂອງຜິດກົດໝາຍ ຢູ່ໃນກະເປົາພາຍສອງໜ່ວຍ ແລະ ກະກະເປົາເປ້ອີກໜຶ່ງໜ່ວຍ ຢູ່ພາຍໃນລົດເກັງຄັນດັ່ງກ່າວ ທີ່ເປັນລົດຂອງຄົນລາວ. ຢາອີທີ່ພົບໃນກະເປົາມີຈຳນວນທັງໝົດ 139 ຖົງເນາະ ແລະ ກະມີຈຳນວນຂອງຢາໄອສ໌ເປັນເມັດເນາະ ກໍຄື 137,000 ເມັດ, ມູນຄ່າປະມານເນາະ ກໍຄື 55 ລ້ານບາດເນາະ ເປັນມູນຄ່າທີ່ມະຫາສານ ຫຼື ຖ້າທຽບເປັນເງິນກີບລາວກໍຕົກຢູ່ປະມານ 36 ຕື້ກີບ ຫຼືວ່າ 36 ຫຼືວ່າ 36,000 ລ້ານກີບເນາະ. ດັ່ງນັ້ນເຈົ້າໜ້າທີ່ຈຶ່ງໄດ້ຄວບຄຸມຕົວເຈົ້າຂອງລົດເກັງຄັນດັ່ງກ່າວ ແລະ ກໍຍຶດຂອງກາງເອົາໄວ້ເພື່ອຂະຫຍາຍຜົນ. ຈາກການສືບສວນ ແລະ ກໍສອບສວນຂອງເຈົ້າໜ້າທີ່ຕຳຫຼວດຂອງໄທ ໄດ້ລະບຸວ່າ ເຈົ້າຂອງລົດຄັນດັ່ງກ່າວ ຊື່ນາງນ້ຳຫວານ ອາຍຸ 23 ປີ ສັນຊາດລາວ ຮັບສາລະພາບວ່າໄດ້ຮັບຈ້າງຈາກຜູ້ຊາຍຄົນລາວ ໃຫ້ຂັບລົດນຳຢາໄອສ໌ໄປສົ່ງຢູ່ບ່ອນຈອດລົດເນາະ ຂອງຫ້າງສັບພະສິນຄ້າແຫ່ງໜຶ່ງ ທີ່ຢູ່ໃນຕົວເມືອງໜອງຄາຍ ປະເທດໄທ ໂດຍຈະໄດ້ຮັບຄ່າຈ້າງເນາະ ໜຶ່ງຄັ້ງໃນການຂົນສົ່ງຢາເສບຕິດກໍຄື 10,000 ບາດເນາະ. ອັນນີ້ຟັງບໍ່ໄດ້ຜິດ ກໍຄື 10,000 ບາດ. ມູນຄ່າຂອງຢາໄອສ໌ທີ່ວ່າມີການຂົນໄປເນາະ ກໍຄື 55 ລ້ານບາດ ແຕ່ໄດ້ຄ່າຈ້າງພຽງແຕ່ 10,000 ບາດຕໍ່ຄັ້ງເທົ່ານັ້ນ. ເມື່ອເດີນທາງກັບມາຮອດປະເທດລາວເນາະ ຈຶ່ງຈະໄດ້ເນາະ ກໍຄືໜ້າຈະມີຜູ້ມາຮັບຢູ່ທາງຝັ່ງໄທເນາະ ກໍຄືຂົນສົ່ງຢາເສບຕິດຈາກລາວໄປເນາະ ກໍທາງຝັ່ງໄທກໍຈະມາລໍຖ້າຮັບເນາະ ໜ້າຈະເປັນຄົນໄທ ເພາະວ່າທາງລາວໜ້າຈະເປັນຜູ້ນຳມາຈາກແຫຼ່ງຜະລິດ ແລ້ວກໍໄປສົ່ງໃຫ້ ນັ້ນແຫຼະ ນັກບິນທາງປະເທດໄທອີກເທື່ອໜຶ່ງເນາະ. ແຕ່ວ່າເຈົ້າໜ້າທີ່ຕຳຫຼວດຈັບໄດ້. ໃນລາຍງານເພິ່ນບໍ່ໄດ້ບອກເພີ່ມເຕີມເນາະວ່າ ທີ່ຜ່ານມາເຄີຍເຮັດມາແລ້ວບໍ່ ຫຼືວ່າຫາກະເຮັດເທື່ອທຳອິດເນາະ. ແຕ່ເທົ່າທີ່ເບິ່ງນີ້ບໍ່ໜ້າຈະແມ່ນເທື່ອທຳອິດເນາະ ໜ້າຈະແມ່ນຫຼາຍຄັ້ງທີ່ຜ່ານມາແລ້ວ. ຄືມັນບໍ່ແມ່ນກໍລະນີທຳອິດເນາະ ທີ່ວ່າຖືກຈັບຢູ່ດ່ານໜອງຄາຍ. ມັນມີຫຼາຍກໍລະນີທີ່ຜ່ານມາ. ກ່ອນໜ້ານັ້ນກະມີລົດຟອດເນາະ ຟອດແຣັບເຕີເນາະ ທີ່ວ່າຄົນໂຕນັ້ນບໍ່ແນ່ໃຈວ່າຂົນຢາບ້າ ຫຼື ຢາໄອສ໌ເນາະ ກໍຄືຖືກຈັບຢູ່ດ່ານໜອງຄາຍ ກໍປະມານເດືອນກ່ອນໆນີ້ເນາະ. ອັນນັ້ນກໍຄ່າຈ້າງພຽງແຕ່ 10,000 ກີບ ຂໍອະໄພ 10,000 ບາດສ່ຳກັນເນາະ. ບໍ່ແນ່ ບາງທີອາດຈະມາຈາກບ່ອນດຽວກັນເນາະ. ເຊິ່ງວ່າຢາອີໂດຍປົກກະຕິແລ້ວເນາະ ເຮົາກໍບໍ່ຄ່ອຍຈະເຫັນລັກສະນະແບບນີ້. ໜ້າຈະມີການປັບປ່ຽນແພັກເກດຈິງ ປັບປ່ຽນຮູບແບບເນາະ. ແຕ່ກ່ອນຢາອີກໍບໍ່ໄດ້ເປັນລັກສະນະແບບນີ້ທີ່ເຮົາຮູ້ກັນເນາະ. ມັນໜ້າຈະເປັນການພັດທະນາຜະລິດຕະພັນຂອງເຂົາເນາະ. ອັນນີ້ກໍຖືວ່າເປັນມູນຄ່າມະຫາສານແທ້ໆເນາະ. ຖ້າທຽບໃສ່ກັບເລື່ອງຂອງມູນຄ່າເນາະ ຂອງສິນຄ້າທີ່ຂົນໄປແລ້ວເນາະ ກັບຄ່າຈ້າງນີ້ ມັນບໍ່ຄຸ້ມຄ່າກັນຈັກໜ່ອຍ. ບໍ່ຮູ້ວ່າແມ່ນຫຍັງໄປດົນຈິດດົນໃຈລາວ ໃຫ້ລາວມາຮັບງານໂຕນີ້ເນາະ. ເຊິ່ງວ່າມືດເລີຍ ອະນາຄົດຈັກຊິຕິດຄຸກກີ່ປີກໍບໍ່ຮູ້ເນາະ. ຕາມກົດໝາຍຂອງໄທແທ້ ໜ້າຈະຕິດຢູ່ໄທ ແລ້ວມັນໜ້າຈະບໍ່ຕິດຢູ່ລາວ. ມູນຄ່າຢາ 55 ລ້ານບາດ ແຕ່ວ່າໄດ້ຄ່າຈ້າງ 10,000 ບາດ ເອົາຊີວິດໄປຖິ້ມແທ້ໆເນາະ. ອັນນີ້ນີ້ ມັນມີຫຼາຍກໍລະນີທີ່ວ່າເກີດຂຶ້ນ ຄົນລາວເຮົາໃນລັກສະນະແບບນີ້ ຄືເງິນມັນເລັກນ້ອຍເນາະ ຖ້າທຽບໃສ່ກັບຄວາມສ່ຽງທີ່ມັນຈະເກີດຂຶ້ນກັບຊີວິດ. ເງິນ 10,000 ບາດນີ້ເຮັດໃຫ້ຊີວິດຈົບທັນທີ ແລະກໍອາຍຸກໍຍັງນ້ອຍໆໜຶ່ງ ພຽງແຕ່ 23 ປີເທົ່ານັ້ນ. ແຕ່ວ່າໃນຄລິບເນາະ ບໍ່ມີຮູບເນາະ ບໍ່ມີຮູບໃຫ້ເບິ່ງ ກໍຄືຈະເຫັນແຕ່ເຈົ້າໜ້າທີ່ຕຳຫຼວດຂອງໄທ ແລະກະສຸລະກາກອນຂອງໄທເນາະ ທີ່ວ່າເຂົາເຈົ້າມາເຂົ້າມາຈັບກຸມເນາະ. ແຕ່ວ່າພາບຂອງຄົນລາວເນາະ ບໍ່ເຫັນອັນຜູ້ທີ່ວ່າຖືກຈັບເນາະ ເພາະວ່າເພິ່ນມີການປິດໄວ້ເນາະ ບໍ່ໄດ້ມີການເຜີຍແຜ່ລົງມາ. ທີ່ຈິງນະ ໄວລຸ້ນລາວຊຸມື້ນີ້ເນາະ ບໍ່ຢາກເຮັດວຽກປະຈຳ, ສ່ວນໃຫຍ່ຈະມາກ່ຽວຂ້ອງກັບຢາເສບຕິດຫຼາຍ ແລະກະມັກຈະ ນີ້ແຫຼະ ສ່ວນໃຫຍ່ກະຈະເດີນສົ່ງຂອງແບບນີ້ລະ ສົ່ງຂອງ ຫຼືບໍ່ກະຄ້າຂາຍຢາເສບຕິດຫຼາຍຂຶ້ນ. ຫຼັງໆມານີ້ເຫັນຫຼາຍເນາະ ໂດຍສະເພາະກຸ່ມປາຕີ້ ສ່ວນໃຫຍ່ກະປາຕີ້ເນາະ ບໍ່ໄດ້ເຮັດວຽກ ບໍ່ໄດ້ຫາເງິນ ບໍ່ໄດ້ມີວຽກເຮັດງານທຳເປັນຫຼັກເປັນແຫຼ່ງ. ສ່ວນໃຫຍ່ກະຂາຍທ່ອມ ຫຼືບໍ່ກະນີ້ແຫຼະ ກ່ຽວຂ້ອງກັບຢາເສບຕິດ ຫຼືບໍ່ກະກ່ຽວຂ້ອງກັບເລື່ອງຂອງການເຕີມເຊີ ເລື່ອງຂອງການພະນັນອອນລາຍ. ໄວລຸ້ນລາວຊຸມື້ນີ້ມັກຫາເງິນແບບນີ້ຫຼາຍເນາະ. ຂະໜາດເດັກນ້ອຍແຖວບ້ານນີ້ ອາຍຸ 12 13 ປີ ກໍຕົ້ມທ່ອມຂາຍລະເນາະ, ຕົ້ມທ່ອມຂາຍທ່ອມແບບເປັນຊຸດວ່າຊີ້ນະ ຫຼາຍເນາະ. ອັນນີ້ກໍເປັນສິ່ງທີ່ໜ້າຫ່ວງໃດ໋ສຳລັບບ້ານເຮົາ ຄືຄົນມັນດີ້ນລົນເນາະ, ເພາະມັນຕິດຫຼິ້ນຕິດກິນຫຼາຍນີ້ກໍດີ້ນລົນເນາະ, ດີ້ນລົນໄດ້ໜ້ອຍ ສ່ຽງກໍເຮັດເນາະ. ມັນສາລະພັດເນາະ ບ້ານເຮົາດຽວນີ້ເປັນແນວນີ້ເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າໃນມື້ນີ້ເນາະ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະ ກະເຊື້ອໂລກຕ່າງໆ ທີ່ມາຈາກອາຫານດິບທີ່ວ່າເຮົາກິນໃນຊີວິດປະຈຳວັນ, ເຊິ່ງວ່າໂຕນີ້ມີການປັບສູດໃຫ້ມີຄວາມເຂັ້ມຂຸ້ນກວ່າປົກກະຕິ ກວ່າສິນຄ້າທີ່ມີຕາມທ້ອງຕະຫຼາດທົ່ວໄປ, ເພາະວ່າຖ້າບໍ່ປັບນີ້ຈະບໍ່ເຂົ້າກັບຄົນລາວ, ເພາະວ່າຄົນລາວນີ້ດື່ມເຫຼົ້າກະໜັກ, ດື່ມເບຍກະໜັກ ແລະ ກະຍັງກິນອາຫານດິບ, ໂຕນີ້ສົ່ງຜົນເສຍຕໍ່ຕັບຢ່າງແນ່ນອນ, ຫຼາຍຄົນຮູ້ຢູ່ແກ່ໃຈເນາະ. ເຊິ່ງວ່າດີພລັສນີ້ຈະເປັນອາຫານເສີມທີ່ເຂົ້າກັບຍຸກ ເຂົ້າກັບສະໄໝທີ່ສຸດແລ້ວ. ໂຕນີ້ບໍ່ແມ່ນແບບແຄບຊູນແບບເກົ່າທີ່ວ່າຕ້ອງກິນເປັນເດືອນໆ, ໂຕນີ້ໃຊ້ເວລາກິນພຽງແຕ່ 5 ວັນເນາະ, ເຊິ່ງວ່າເປັນແບບຊອງ, ຊອງກິນກັບນ້ຳ, ໂຕນີ້ຈະກິນງ່າຍ, ມີກິ່ນຫອມ, ມີລົດຊາດດີເນາະ ແລະ ກະຄ້າຍໆກັບນ້ຳໝາກໄມ້ເນາະ ແລະ ທີ່ສຳຄັນກໍຄືປອດໄພ, ເພາະວ່າສິນຄ້າຂອງເຮົາມີທັງ ອຢ ແລະ ກະໄດ້ມາດຕະຖານອື່ນໆທີ່ຈຳເປັນໃນເລື່ອງຂອງການຜະລິດ, ສະນັ້ນຮັບປະກັນເລື່ອງຂອງຄວາມປອດໄພ ແລະ ທີ່ສຳຄັນກວ່ານັ້ນ ເໝາະກັບສາຍດື່ມ, ຄົນທີ່ວ່າມັກດື່ມໜັກໆ, ບໍ່ເລືອກວັນ ບໍ່ເລືອກເວລາ ແລະ ກະກິນສອດແຈ້ງ ສອດແຈ້ງ, ແນ່ນອນທ່ານຈະຮູ້ສຶກທັນທີຫຼັງຈາກທີ່ກິນຕໍ່ເນື່ອງເນາະ, ກໍຄືຮູ້ສຶກອ່ອນເພຍ. ອັນນີ້ກໍຄືສິ່ງທີ່ວ່າມັນເກີດຂຶ້ນກັບຕັບ, ກໍຄືຕັບເຮັດວຽກໜັກ ສົ່ງຜົນເຮັດໃຫ້ທ່ານຢາກນອນງ່ວງຢູ່ຕະຫຼອດ, ໄປເຮັດວຽກກໍບໍ່ໄດ້ ແລະ ກໍມີອາການເມົາຄ້າງ. ແຕ່ຖ້າທ່ານກິນໂຕນີ້ໃສ່ກ່ອນ 15 ນາທີ ແລະ ກໍດື່ມປົກກະຕິເນາະ, ນີ້ຈະເຮັດໃຫ້ທ່ານຮູ້ສຶກສົດຊື່ນຫຼັງຈາກທີ່ດື່ມ. ດີແທ້ກໍຄືກ່ອນທີ່ຈະດື່ມ ກິນໂຕນີ້ໃສ່ເນາະ, ກໍຄື 15 ນາທີ ແລະ ກໍກິນເຫຼົ້າກິນເບຍໄດ້ປົກກະຕິ. ກ່ອນທີ່ເຮົາຈະນອນ ຫຼືວ່າເລີກງານສັງສັນແລ້ວ ເຮົາກໍກິນໃສ່ອີກຊອງໜຶ່ງ, ຕື່ນເຊົ້າມາກໍຈະຮູ້ສຶກສົດຊື່ນເນາະ, ກະປີ້ກະເປົາ. ໂຕນີ້ຈະຊ່ວຍແກ້ອາການເມົາຄ້າງໄດ້ດີ ສຳລັບທ່ານໃດທີ່ວ່າດື່ມໜັກໆເນາະ ແລະ ກະທ່ານທີ່ວ່າຈະກິນອາຫານດິບ ກະໂຕນີ້ກະຊ່ວຍໄດ້ເຊັ່ນດຽວກັນເນາະ. ກິນໂຕນີ້ກ່ອນ 15 ນາທີ ຫຼັງຈາກນັ້ນກິນອາຫານໄດ້ປົກກະຕິ. ໂຕນີ້ຈະໄປກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນ, ໄປຮັບມືເລື່ອງຂອງລິດແອລກໍຮໍ, ໄປຕໍ່ຕ້ານເຊື້ອພະຍາດຕ່າງໆທີ່ຈະເຂົ້າໄປໃນຕັບຂອງເຮົາເນາະ. ສະນັ້ນທ່ານໃດທີ່ວ່າມີແຜນທີ່ຈະກິນໜັກໆໃນປີໃໝ່ນີ້ ກໍຢ່າລືມເອີ້ນຫາດີພລັສຂອງພວກເຮົາ, ເພາະວ່າໂຕນີ້ປົກປ້ອງຕັບໄວ້ກ່ອນ ດີກວ່າມາປົວຕັບຕາມຫຼັງ. ສຳລັບວິທີການດື່ມ ແລະ ກະວິທີການສັ່ງຊື້ ສາມາດເຂົ້າໄປເບິ່ງເພີ່ມເຕີມທີ່ແຟນເພຈຂອງເຮົາ ກໍຄືດີພລັສລາວ.